ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ມາພົບມາພໍ້ກັນອີກແລ້ວທາງຊ່ອງສາວລາວບ່າວຜູ້ໄທທຸກຄົນ. ມື້ນີ້ນ້ອຍມາຢູ່ສວນທຸກຄົນ ມາຫາທຸກຄົນ ມາເບິ່ງບັນຍາກາດຢູ່ສວນນີ້ທຸກຄົນ. ເຂົ້າທີ່ເຮົາມາຕົກກ້າມື້ນັ້ນກັບບ່າວສົມຫວັງນີ້ທຸກຄົນ ກຳລັງຍາວ ແຕ່ວ່າບໍ່ທັນໄດ້ດຳທຸກຄົນ ເພາະວ່າຕອນນີ້ຫາຍັງບໍ່ທັນມີນ້ຳ ແລ້ວກໍກ້າເຮົາກໍຍັງສັ້ນປະມານຄືບໜຶ່ງທຸກຄົນ. ປ້າ ງາມໆ ທຸກຄົນ. ມື້ນີ້ກໍນ້ອຍຊິພາທຸກຄົນໄປຫາເລາະປູກໝາກເຜັດໄດ໋ທຸກຄົນ ແລ້ວກໍພາທຸກຄົນໄປເບິ່ງຕົ້ນໝາກເຜັດແຕ່ປີກາຍນີ້ ປ້າ ມັນອອກໝາກບັກຫຼາຍໆ ທຸກຄົນ. ດຽວນ້ອຍຊິພາທຸກຄົນໄປເບິ່ງ. ມື້ນີ້ມາກັບໃຜ? ດຽວ ມາກັບນີ້ທຸກຄົນ ຕົວປ່ວນຈັບກ້ອງໃຫ້ໄດ້ມື້ນີ້ໄດ໋ທຸກຄົນ. ສະບາຍດີພໍ່ແມ່ພີ່ນ້ອງແດ່ລູກ. ສະບາຍດີພໍ່ແມ່ພີ່ນ້ອງ. ນ້ອງແພວາມານຳທຸກຄົນ ຂີ່ລົດຈັກມາກັບນ້ອຍສອງຄົນ. ເບິ່ງແດ່ທຸກຄົນ ກ້ານ້ອຍກຳລັງງາມທຸກຄົນ. ໂຕນີ້ຕົກໃໝ່ເດ້ທຸກຄົນ ນ້ອຍກັບບ່າວສະຫວ່າງມາສັກກ້າໃໝ່ ເພາະວ່າກ້າໂຕເກົ່າທີ່ນ້ອຍສັກຢູ່ອັນແຄມຖຽງຫັ້ນນະທຸກຄົນ ມັນມີ ເອີຍ ບໍ່ແມ່ນ ງົວມາກັດ ງົວມາກິນ ມັນກໍເລີຍໄດ້ຕົກກ້າໃໝ່. ເບິ່ງທຸກຄົນ ປາ ຄວາມມາຫົກ ເພາະວ່າປີນີ້ບໍ່ໄດ້ປູກມັນຕົ້ນ ກໍເລີຍປາຫົກ ບໍ່ທັນໄດ້ອັນ ມີເວລາມາຕັດຫຍ້າ. ບ່າວສະຫວ່າງວ່າມີເວລາຊິມາຕັດຫຍ້າຢູ່ໄດ໋ທຸກຄົນ. ນີ້ເດ້ ອັນນີ້ກໍຄືເບ້ຍໝາກເຜັດເຮົາເນາະທຸກຄົນເນາະ. ນ້ອຍຊິພາທຸກຄົນໄປປູກໝາກເຜັດ ນ້ອງແພວາໄດ້ນີ້ໄດ໋. ດຽວຊິພາທຸກຄົນໄປເບິ່ງອັນໝາກເຜັດ ຕົ້ນໝາກເຜັດແຕ່ປີກາຍນີ້ແຫຼະທຸກຄົນ ມັນແບບວ່າມັນບໍ່ທັນໄດ້ຕາຍຫັ້ນນະ ມັນເປັນອີກປີນີ້ຫະ. ມາຈັບເດີລູກ ແພວາຖ້ານີ້ເດີ ແມ່ຊິເຂົ້າໄປເບິ່ງໝາກເຜັດ. ດຽວນ້ອຍຊິຫາເລາະປູກໝາກເຜັດແຖວນີ້ແຫຼະທຸກຄົນ. ຫະ ພານ້ອງແພວາມານຳມື້ນີ້ ເບິ່ງ ເບິ່ງ ຫົກແທ້ໃດ໋. ອັນນີ້ກໍຄືຕົ້ນມັນຕົ້ນອັນແຕ່ປີກາຍນີ້ທຸກຄົນ. ນີ້ເບິ່ງທຸກຄົນ ປ້າ ດົກແທ້ດົກວ່າ ຕາສະອອນແຮງ ກຳລັງເປັນໝາກທຸກຄົນ. ຕົ້ນນີ້ກະ ກົກໝາກເຜັດໂຕນີ້ຫາ ມັນເປັນຕັ້ງແຕ່ ປູກຕັ້ງແຕ່ປີກາຍນີ້ແຫຼະທຸກຄົນ ມັນຍັງບໍ່ທັນຕາຍປີນີ້ ແບບວ່າມັນຕາຍແລ້ວກະມັນຄືນອີກຫັ້ນນະ ນ້ອຍກໍພູດນະຊິເວົ້າເນາະ. ດຽວມາເບິ່ງຕົ້ນນີ້ອີກທຸກຄົນ ອັນນີ້ຫາມັນກຳລັງຊິເປັນ ກຳລັງອັນນັ້ນ ນ້ອຍມາຖາງຫຍ້າເມື່ອກີ້ນີ້ແຫຼະທຸກຄົນ ເພາະວ່າມັນຫົກເດ້ ສະບໍ່ທັນໄດ້ມາຖາງເລີຍ. ນີ້ເບິ່ງ ກຳລັງດອກ ກຳລັງອັນນະ ງາມໆ ທຸກຄົນເບິ່ງ ສະອອນເດ້ນ້ອຍຫະ. ມື້ນີ້ນ້ອຍກໍເລີຍມາປູກອີກ ນ້ອຍຊິຫາປູກແຖວແບບນີ້ແຫຼະທຸກຄົນ ແຖວຫົວໂພນແບບນີ້ແຫຼະ. ມາກັບນ້ອງແພວາ ໃຫ້ນ້ອງແພວາມາຈັບກ້ອງໃຫ້ໄດ້ມື້ນີ້ໄດ໋. ດຽວນ້ອຍຊິເລາະຫາປູກໝາກເຜັດ. ນີ້ນ້ອງແພວາ ຈັກເພິ່ນເຮັດຫຍັງ ບອກໃຫ້ກາງຄັນຮົ່ມກໍບໍ່ກາງ ແດດມາແດດ. ເອົ້າ ຈັບກ້ອງໃຫ້ອີ່ແມ່ບາດນີ້ ແມ່ຊິປູກໝາກເຜັດ. ນີ້ທຸກຄົນ ນ້ອຍຊິມາຫາຂຸດປູກແຖວນີ້ແຫຼະ ເພາະວ່າບ່ອນອື່ນນະມັນຫົກເບິດເດ້ທຸກຄົນ ກໍເລີຍຊິມາປູກແຖວ ຂຸດປູກອັນ ບາງເທື່ອໄດ້ກິນໝາກຍ້ອນໄດ໋. ບ່າວສະຫວ່າງວ່າວ່າງໆ ເພິ່ນຊິມາອັນ ຮອດເດ້ ວ່າງໆ ບ່າວສະຫວ່າງເພິ່ນຊິມາໄຖ ແລ້ວກະຫາເບ້ຍໝາກເຜັດ ຫາເບ້ຍໝາກເຂືອມາປູກທຸກຄົນ. ເພາະວ່າປີນີ້ເຮົາປ່ອຍໃຫ້ດິນມັນວ່າງຫັ້ນນະ ກໍເລີຍ ອັນນີ້ກໍຄືເບ້ຍໝາກເຜັດເຮົາທີ່ເອົາມາແຕ່ເຮືອນທຸກຄົນ. ນ້ອຍຊິປູກໃສ່ອັນຂຸມໜຶ່ງສອງກົກເລີຍແຫຼະ. ບໍ່ຮູ້ວ່າເພິ່ນຊິຕິດບໍ່ຕິດ ມາປູກຕອນແດດພຸ້ນເດ້. ມື້ແລງຝົນຕົກໃຫ້ກໍໄຄແດ່ເນາະທຸກຄົນເນາະ ເພາະອັນເບ້ຍໝາກເຜັດເຮົາເປັນຕິດຫັ້ນນະ. ນີ້ ອັນນີ້ກໍຄືຂຸມໜຶ່ງນະທຸກຄົນ ປູກແບບງ່າຍໆເລີຍນະ. ດຽວມາປູກອີກຂຸມທີສອງໃກ້ໆກັນນີ້ແຫຼະ. ດິນມັນງາມເດ້ສະ ດິນແບບວ່າເຂົາຈູດໄຟໄໝ້ຫັ້ນນະ ຂຸດແບບນີ້ແຫຼະ. ຜູ້ຈັບກ້ອງກັບນ້ອງແພວາເດ້ທຸກຄົນ ແດດມາແດດ. ນີ້ທຸກຄົນ ອັນນີ້ກໍຄືຕົ້ນໝາກເຜັດທີ່ນ້ອຍກຳລັງປູກ. ດຽວເຮົາມາເບິ່ງອັບເດດເບິ່ງ ບັດນ້ອຍມາເທື່ອໜ້າ ນ້ອຍຊິຖ່າຍໃຫ້ທຸກຄົນເບິ່ງ. ອັນນີ້ກໍຄືຕົ້ນໝາກເຜັດທີ່ກຳລັງປູກ ແລ້ວກໍນ້ອຍກໍຊິຂຸດປູກ ຂຸດປູກແຖວໆໃກ້ໆນີ້ແຫຼະທຸກຄົນ ວ່າມັນຊິໄດ້ຈັກຂຸມກະ ດີກວ່າປະໃຫ້ດິນມັນວ່າງ. ແຖວໆມັນຫົກນີ້ຫາ ບັດບ່າວສະຫວ່າງມາແຫຼະ ໃຫ້ບ່າວສະຫວ່າງເອົາອັນຈັກຕັດຫຍ້າຫັ້ນນະທຸກຄົນມາຕັດ. ໃສ່ສອງກົກທຸກຄົນ ກົກນ້ອຍກັບກົກໃຫຍ່ປົນກັນດະ. ວ່າຊິດຳນາກະ ນາກະຍັງບໍ່ທັນມີນ້ຳທຸກຄົນເອີຍ ກໍເລີຍໄດ້ມາຫາເລາະປູກໝາກເຜັດຖ້ານະ ຖ້ານາມີນ້ຳກ່ອນນະ. ນາທົ່ງທີສອງ ແລະທົ່ງໜຶ່ງຫາແລ້ວແລ້ວທຸກຄົນ. ທົ່ງໜຶ່ງຢູ່ບ້ານຍ່າຫາແລ້ວແລ້ວ ບ້ານແມ່ບ່າວສະຫວ່າງ ກໍເລີຍອີກທົ່ງນີ້ ຖ້າມັນມີນ້ຳກ່ອນ. ຕົ້ນອັນນີ້ຫາຫຼາຍໆໄດ໋ ຕົ້ນຫຍ້າຂິວເຂົາເອີ້ນ ຫຍ້າຝຣັ່ງ. ປູກແຖວອ້ອມໆຫົວໂພນນີ້ແຫຼະທຸກຄົນ ພໍໄດ້ກິນ. ຖ້າມັນຫຼາຍກໍໄດ້ເອົາໄປຂາຍຕະຫຼາດເຊົ້າພຸ້ນແລ້ວ. ບໍ່ຮູ້ຊິໄດ້ໄປຂາຍບໍ່ໄດ້ຂາຍດອກ ເວົ້າໄປຊື່ໆນີ້ແຫຼະ. ສະອອນຕົ້ນໝາກເຫັດທຸກຄົນ ອັນນີ້ຫາໜ້ອຍບໍ່ໄດ້ຫວ່ານເດ້ທຸກຄົນ ເກັບເອົາຕາມອັນ ມັນປົ່ງຢູ່ແຖວເຮືອນ ເວລາເຮົາກິນໝາກເຜັດແລ້ວຖິ້ມໝາກເຜັດໃນມັນປົ່ງຫັ້ນນະ ກໍເລີຍເອົາມາປູກ. ໜ້ອຍສະອອນມັນກໍເລີຍເອົາມາປູກ ມັນປູກຍາມແດດໄດ໋ ຝົນບໍ່ຕົກຫ້ຳກະ ຈັກມັນຊິຕິດບໍ່ຕິດເດ້ທຸກຄົນ. ຂໍໃຫ້ຕິດແດ່ເດີ ບ່າວສົມຫວັງປູກຢູ່ສົ້ນຖຽງສະງາມໆໄດ໋ ມັນຕິດແຫຼະ. ປູກໃກ້ໆກັນນີ້ແຫຼະທຸກຄົນເອີຍ. ຮ້ອນແທ້ຮ້ອນວ່າ ເຫື່ອແຕກ. ທາງມາກໍຄວາມຍາກທຸກຄົນ. ຊິໄປຈັກມາກັບນ້ອງແພວາ ບ່ອນໃດຍາກໆ ໃຫ້ນ້ອງແພວາລົງຍ່າງນະ. ໂອ້ຍ ອ່ອນເດ້. ພໍຊິປູກເບ້ຍມະເຂືອ ກະບ່າວສະຫວ່າງຫວ່ານເມັດມະເຂືອໃສ່ນະ. ແມງໄມ້ມາກິນມັນໝົດ ກໍເລີຍບໍ່ໄດ້ປູກ. ໄປຫາເບ້ຍມະເຂືອໃໝ່ກ່ອນ ຫວ່ານເຮືອນເອົາ ແລ້ວກໍມາປູກຢູ່ພີ້. ຕອນນີ້ນ້ອຍກໍປູກແລ້ວລະທຸກຄົນ ປະມານນີ້ແຫຼະ ສອງ ສີ່ ຫົກ ເຈັດ ແປດຂຸມ ແປດຂຸມທຸກຄົນ. ນີ້ ນ້ອງແພວາເມືອແລ້ວ ຮ້ອນແດດບໍ່ໄຫວ. ນ້ອຍປູກຢູ່ໃນບ່ອນອັນຮົກໆນີ້ແຫຼະທຸກຄົນ ເພາະວ່າແຖວນີ້ມັນເປັນແຄມທາງເດ້ທຸກຄົນນີ້ ແຄມທາງແລ້ວແຫຼະ ເວລາອັນຄົນແບບວ່າເຂົາຍ່າງໄປໄຮ່ໄປນາເຂົາ ເຂົາຊິເຂົ້າມາສວນນ້ອຍແລ້ວກໍຍ່າງໄປເດ້ ຍ່າງໄປຕາມເສັ້ນທາງນີ້ທຸກຄົນ. ຢ້ານໝາກມັນເປັນໝາກ ເຂົາເຈົ້າເຫັນເຂົາຊິລັກທຸກຄົນ ເຂົາລັກແລ້ວແລ້ວບໍ່ໄດ້ກິນເດ້. ຈັກໜ້ອຍຖ້າເບິ່ງ ມາເທື່ອໜ້ານ້ອຍຊິອັບເດດໃຫ້ເບິ່ງວ່າມັນຊິຄືນບໍ່ ຫຼືວ່າມັນຊິຕາຍເນາະທຸກຄົນເນາະ. ໄປ ດຽວທຸກຄົນ ນ້ອຍຊິພາໄປເບິ່ງພຸ້ນ ເບິ່ງໄຮ່ນາ ວ່າມັນມີນ້ຳຫຼືບໍ່ມີນ້ຳ. ນ້ອຍກໍມາເລາະເບິ່ງກ່ອນວ່າມັນມີນ້ຳບໍ່ທຸກຄົນ. ຊິໄດ້ດຳແລ້ວໄດ໋ ເພາະວ່າກ້າເຮົາກໍເລີ່ມຍາວແລ້ວທຸກຄົນ. ປ້າ ແຕ່ເກົ່າຫາປູກມັນຕົ້ນນະງາມໆແຖວນີ້ ປີນີ້ແຫຼະເປັນເຫື່ອເປັນຫົກແລ້ວ ບໍ່ໄດ້ປູກມັນຕົ້ນ. ອໍ ທຸກຄົນ ນີ້ ນ້ອຍເຫັນແມງແຄງ ປ້າ ນີ້ໆໆໆ ອໍ ເຮັດໃດຊິເອົາໄດ້ທຸກຄົນ ອໍ ເຮັດໃດນ້ອຍຊິເອົາໄດ້ບັດນີ້ ນ້ອຍຢ້ານມັນບິນໄປນະທຸກຄົນ. ໂອ້ຍ ເອົາແມງແຄງກໍ ຂໍອະນຸຍາດຕັດຄລິບກ່ອນເດີທຸກຄົນ ແລ້ວຈັ່ງຖ່າຍໃຫ້ເບິ່ງໃໝ່. ບັດນ້ອຍໄປອັນເບິ່ງໄຮ່ນາ ຈັ່ງຖ່າຍໃຫ້ເບິ່ງໃໝ່ ແຕ່ນ້ອຍຊິເອົາແມງແຄງກ່ອນ. ສະອອນເດ້ ນີ້ ຕົບແໜບໃຫຍ່. ນີ້ທຸກຄົນ ຫຼັງຈາກເອົາແລ້ວກໍໄດ້ປະມານຫ້າຫົກໂຕນີ້ແຫຼະທຸກຄົນ. ເບິ່ງມືຄືຄວາມສະອາດເດີທຸກຄົນ ມືນ້ອຍຫຍຸມປູກໝາກເຜັດເມື່ອກີ້ນີ້ໄດ້ປະມານຫ້າຫົກໂຕນີ້ແຫຼະທຸກຄົນ. ເອົາໄປປົ່ນໃສ່ໝາກເຜັດແຊບໆ ໃສ່ຫົວຜັກບົວ. ໃຜເຄີຍກິນແດ່ແມງແຄງທຸກຄົນ? ໄປທຸກຄົນ ຫຼັງຈາກເອົາແມງແຄງແລ້ວໄປຕໍ່. ຕົ້ນໃດເດ້ມີແມງແຄງນີ້ເນາະ ນ້ອຍມັກກິນໄດ໋ທຸກຄົນ. ໄປເບິ່ງຕົ້ນນີ້ກໍ ວ້າຍ ຕົ້ນນີ້ກໍມີ. ໂອ້ ເຮັດໃຫ້ຊິເອົາໄດ້ສູງແທ້ຕົ້ນນີ້ພັດ ທຸກຄົນ. ວ້າ ມັນຢູ່ສູງແທ້ຕົ້ນນີ້ຮະ. ພຸ້ນຢູ່ປາຍພຸ້ນເຕັມເລີຍ. ເຮັດໃຫ້ນ້ອຍຊິເອົາໄດ້. ສະອອນເດ້ ລາບປາກແລ້ວທຸກຄົນ. ດຽວຂໍອະນຸຍາດເອົາແມງແຄງກ່ອນເດີທຸກຄົນເດີ. ຈົບກັນທຸກຄົນ ເອົາບໍ່ໄດ້ຈັກໂຕເລີຍ. ມັນບິນໄປເບິດ ມັນສູງ ນ້ອຍຈ່ອງອັນໄມ້ນະລົງມາ ມັນກໍບິນໄປເບິດເລີຍທຸກຄົນເອີຍ. ບໍ່ໄດ້ຊ້ຳ ເສຍດາຍເດ້ ໂຕບັກຫຼາຍໆ. ໄປໆໆ ບໍ່ໄດ້ລະຢ່າ ມຸ່ງໜ້າຕໍ່ໄປ ໄປຫາເບິ່ງຕົ້ນໃໝ່ອີກ. ອໍ ນ້ອຍບໍ່ຮູ້ວ່າມັນຢູ່ນຳຕົ້ນຫຍັງເນາະທຸກຄົນເນາະ. ນຳໜ້າແລ້ວ ບັກດ່າງນຳໜ້າແລ້ວທຸກຄົນ ໝາດ່າງນ້ອຍນຳໜ້າແລ້ວ. ບໍ່ໄດ້ແມງແຄງ ຕາເສຍດາຍ ຕົວບັກໃຫຍ່ໆ ທຸກຄົນ ມື້ກີ້ນີ້. ຈັກມັນຢູ່ນຳຕົ້ນຫຍັງນ້ອຍກໍບໍ່ຮູ້. ໄປ ພາທຸກຄົນໄປເບິ່ງທົ່ງນາ. ອັນນີ້ກໍຄືທາງໄປນານ້ອຍແລ້ວທຸກຄົນ ກໍບໍ່ໄດ້ໄກຈາກສວນປານໃດດອກ. ຫັ້ນເດ້ ເບິ່ງນາກະ ນ້ຳແຫ້ງເຄິບໆ ບໍ່ມີຮອດນ້ຳທຸກຄົນເອີຍ. ເຮັດແນວໃດ? ໂອ້ ຂີ້ຄ້ານເຮົາຢາກເລາະເດ້. ອັນນີ້ກໍຄືຂັ້ນໄດທີ່ບ່ອນບ່າວສະຫວ່າງເຮັດໄວ້ໃຫ້ ແບບວ່າເຂົາເຈົ້າທ່ຽວໄປນາເຂົາຫັ້ນນະທຸກຄົນ. ບໍ່ຢາກໃຫ້ເຂົາໄຂຮົ້ວເດ້ ໃຫ້ເຂົາຂຶ້ນຂັ້ນໄດເອົາ. ອັນນີ້ກໍຄືເປັນທົ່ງນາເຮົາເນາະທຸກຄົນເນາະ. ໂອ້ຍ ບໍ່ມີນ້ຳເລີຍ ແຖວນີ້ຍັງບໍ່ມີໃຜດຳເລີຍນະ ມັນບໍ່ມີນ້ຳທຸກຄົນ. ດຽວນ້ອຍຊິໃຫ້ເບິ່ງອັນຕົ້ນໝາກແຕງບ່າວສະຫວ່າງມາປູກ ວ່າຂີ້ຮ້າຍເທົ່າໃດທຸກຄົນ. ມັນແມງອັນນະກັດມັນ ແມງຄືສັງ ຈັກແມງຫຍັງບໍ່ຮູ້ເລີຍ ມັນກັດ ຈັກຊິໄດ້ອີກ ບໍ່ເຫັນ. ອັນນີ້ກໍຄືຕົ້ນໝາກຖົ່ວພູ ນ້ອຍຊື້ໃຫ້ບ່າວສະຫວ່າງມາປູກເລີຍທຸກຄົນ. ຂີ້ຮ້າຍອີ່ຫຼີ ບໍ່ງາມເລີຍ. ຈັກຊິເຮັດແນວໃດເນາະ ແມງອັນນະມາກິນມັນ ຈັກຊິເອົາຫຍັງໃສ່. ເບິ່ງຕົ້ນນີ້ ເດ້ໆ ທຸກຄົນເຫັນບໍ່ ແມງແດງໆ ນ້ອຍໆ ອັນນີ້ລະມາກິນນະ ນະ ຫຼາຍໆ ເບິ່ງ ກຳລັງຄືເປັນເຄືອ. ແຕ່ເກົ່າ ປີແຕ່ເກົ່າຫາ ຕົ້ນໝາກແຕງບ່າວສະຫວ່າງນີ້ ເຫັນມາປູກຫາ ປີຊ່ຳນີ້ຫາ ງາມແລ້ວນະທຸກຄົນເອີຍ. ຈັກອີໃສອີກ ແຕ່ວ່າປີນີ້ຫາ ແມງໄມ້ມາກິນມັນ. ດຽວນ້ອຍຊິພາທຸກຄົນໄປເບິ່ງ ກໍໜໍ່ໄມ້ກະແສນວ່າມັນປົ່ງແລ້ວຫຼືບໍ່. ສວນແຖວນີ້ມັນມີກໍໜໍ່ໄມ້ໄດ໋ທຸກຄົນ ໜໍ່ໄມ້ກະແສນ ມັນເປັນບໍ່ຫຼືບໍ່ເປັນ. ດຽວນ້ອຍພາເຂົ້າໄປເລາະເບິ່ງ ບໍ່ຊົງຊິເປັນເນາະທຸກຄົນເນາະ. ອັນນີ້ກໍມັນ ອັນນີ້ຄືເອີ້ນກໍໜໍ່ໄມ້ກະແສນເນາະທຸກຄົນເນາະ. ດຽວເຮົາໄປເລາະເບິ່ງກ່ອນ ມັນມີໜໍ່ແລ້ວບໍ່ ປົ່ງໜໍ່ແລ້ວບໍ່ ຫຼືຍັງ? ນ້ອຍຄິດວ່າໜ້າຈະຍັງຫັ້ນນະທຸກຄົນ. ມີແຕ່ກໍມັນ ກໍມັນກໍຢາກຕາຍແລ້ວນະ ຫັ້ນນະ. ບໍ່ທັນມີທຸກຄົນເອີຍ ບໍ່ທັນມີໜໍ່ ບໍ່ທັນໄດ້ກິນຊ້ຳ ບໍ່ມີໜໍ່ ບໍ່ທັນໄດ້ປົ່ງ ຝົນບໍ່ຕົກຫຼາຍ ຂະໜາດນາຍັງບໍ່ທັນມີນ້ຳ. ນ້ອງແພຣວານັ່ງຖ້າຢູ່ຖຽງແລ້ວທຸກຄົນເອີຍ. ດຽວນ້ອຍຊິພາໄປເບິ່ງກ້າໂຕນັ້ນມັນຕາຍ ຈັກມັນເປັນຫຍັງເນາະທຸກຄົນ. ອັນນີ້ກໍຄືໝາກເຜັດທີ່ນ້ອຍປູກມາກິນ ຫ່ຽວເບິດແລ້ວນະ. ຊິຄືນຢູ່ບໍ່? ຫົກອີ່ຫຼີໄດ໋ ມີກົກໝາກຫຸ່ງອີກທຸກຄົນ. ອັນນີ້ກໍຄືຜັກບົ້ງ ບ່າວສະຫວ່າງເພິ່ນມາປູກຖິ້ມປະໄວ້ນີ້. ຍາມມາກໍບໍ່ມີແນວກິນ ກໍເອົາຜັກບົ້ງນີ້ແຫຼະ ຂົ້ວໃສ່ນ້ຳມັນ ແຊບຢູ່ໄດ໋. ນີ້ ອັນນີ້ກໍຄືຫົວຂ່າທຸກຄົນເບິ່ງ ຫົວຂ່າບ່າວສະຫວ່າງປູກໄວ້. ຫົວສີໄຄກໍມີໄດ໋ທຸກຄົນ ກຳລັງງາມ. ນ້ອຍວ່າຊິຂະຫຍາຍຢູ່ ແຕ່ບໍ່ທັນໄດ້ເຮັດ ຈັກໜ້ອຍນ້ອຍຊິຂະຫຍາຍ. ອັນນີ້ກໍຄືຕົ້ນໝາກເຜັດທີ່ບ່າວສະຫວ່າງປູກແຕ່ປີກາຍນີ້ ມັນຍັງບໍ່ຕາຍທຸກຄົນ. ຕົວນີ້ນ້ອຍປູກໃໝ່ ສະອອນໄດ໋ ເຫັນຢູ່ປ່າຢູ່ດົງ ຄັນມັນບໍ່ຫົກນີ້. ຕົ້ນກ້ວຍ ອັນນີ້ບ່າວສະຫວ່າງມາປູກໄວ້ຫວ່າງກ່ອນ ມາຫວ່າງກ່ອນ ສອງຕົ້ນທຸກຄົນ ສະອອນເດ້. ນີ້ຕົ້ນໝາກຫຸ່ງເຮົາ ມີສອງງືມ. ຕົ້ນນັ້ນຕາຍທຸກຄົນ ເບິ່ງ ສີກະເດຢູ່ ຕາຍລະ ບໍ່ຍັງ. ອັນນີ້ກໍຄືກ້າເຮົາ ທີ່ນ້ອຍເວົ້າຫັ້ນນະທຸກຄົນເດ້. ມັນຫ່ຽວຕາຍ ມັນອັນນັ້ນ ມັນແດດແຮງ ບ່ອນງົວກັດຕອນນັ້ນແຫຼະທຸກຄົນ ມັນຫາກະປົ່ງ ມັນແດດ ບ່ອນມັນແດດແລ້ວມັນແບບດິນມັນແຫ້ງແຮງຫັ້ນນະ. ນີ້ ອັນນີ້ກໍຄືຕົ້ນໝາກຖົ່ວ ຕົ້ນໝາກຖົ່ວ. ອັນນີ້ຫາຕົ້ນອັນນັ້ນໄດ໋ທຸກຄົນ ຕົ້ນກະຈຽບ ດອກກະຈຽບ ໝາກກະຈຽບຫັ້ນນະ ໝາກສົ້ມພໍດີ ຖ້າຄົນລາວເອີ້ນ. ດຽວມາພາມາເບິ່ງໝາກເຜັດບ່າວສະຫວ່າງປູກຊຸດກ່ອນຫັ້ນນະ ໃຫຍ່ແລ້ວ ເບິ່ງແດ່ທຸກຄົນ. ນ້ອຍລະສະອອນ ແນວນີ້ລະເບິ່ງ ນ້ອຍຈັ່ງມາປູກຕື່ມອີກ ນ້ອຍສະອອນກໍເລີຍວ່າເອົາມາປູກອີກ ລອງເບິ່ງ ບາງເທື່ອມັນຊິຕິດຫັ້ນນະ. ເບິ່ງ ໂຕກຳລັງດອກກໍມີທຸກຄົນ ຕາສະອອນ. ບ່າວສະຫວັນເພິ່ນມາປູກໄວ້ຕອນມາສວນ ຕອນມາຕົກກ້າຫັ້ນແຫຼະ. ໂອ້ ອັນນີ້ກໍຄືຕົ້ນໜໍ່ໄມ້ບົງຫວານ ບ່າວສະຫວັນເພິ່ນມາປູກແຕ່ເຫິງເຕີບແລ້ວທຸກຄົນ. ໂຕເພິ່ນມາປູກໃໝ່ ຈັກລາວໄປປູກໃສເນາະ ຍັງບໍ່ໄດ້ຖາມເບິ່ງເດ້. ອັນນີ້ກໍຄືອ້ອຍ ປ້າ ຫົກແທ້ຫົກວ່າ ອ້ອຍບ່າວສະຫວັນ ເຫຼືອຈາກງົວກິນທຸກຄົນ. ສວນຢາງບ່າວສະຫວັນເພິ່ນມາຖາງຫຍ້າ ເອົາອັນຈັກຕັດຫຍ້າມາຕັດຊຸດກ່ອນ ໂລດມາຊຸດນີ້ໂລດຂຶ້ນແລ້ວນະທຸກຄົນ. ເບິ່ງ ຄວາມງາມ ສວນຢາງບ່າວສົມຫວັງ ບໍ່ໄດ້ຫຼາຍດອກ ປະມານ ເຫຼືອເອົາມາປູກປະມານ 100 ຕົ້ນທຸກຄົນເອີຍ ວ່ານີ້ແຫຼະ. ແລ້ວກໍມັນເຫຼືອບໍ່ຫຼາຍປານໃດ ເພາະວ່າງົວມາຫັກມັນເດ້ຕອນນັ້ນນະ. ສະອອນ ດຽວໄປເບິ່ງອັນຫົວສີໄຄບ່າວສົມຫວັງຂະຫຍາຍອອກມາເດ້. ຫົວສີໄຄບ່າວສົມຫວັງເພິ່ນຂະຫຍາຍອອກມາທຸກຄົນ ກຳລັງປົ່ງໜ່ວຍ ວ່າຊິຂະຫຍາຍອີກ ຂະຫຍາຍເທື່ອນີ້ຈັກໜ່ອຍກ່ອນ ຈັກໜ່ອຍຈັ່ງຂະຫຍາຍມາປູກໃຫ້ມັນແບບປົ່ງຫຼາຍໆນະ. ດຽວພາໄປເບິ່ງສວນອ້ອຍອີກບ່ອນໜຶ່ງ. ບ່ອນນີ້ຫານ້ອຍມາປູກກຳລັງ ໂຕເມື່ອກີ້ນີ້ທຸກຄົນ. ອັນນີ້ຫາ ໂຕນີ້ຫາບ່າວສະຫວັນມາປູກກ່ອນ ແຕ່ຕອນນ້ອຍບໍ່ໄດ້ມາດອກຕອນນັ້ນ. ອັນນີ້ກໍເຫຼືອຈາກງົວກິນທຸກຄົນ ມັນກຳລັງປົ່ງ ເຫຼືອຈາກງົວກິນໄດ້ນີ້ໄດ໋. ເດ້ ຄິດໄລ່ໃສ່ກະໂອເຄຢູ່ ຄັນງົວບໍ່ກິນແຮ່ງຊິງາມ ແຮ່ງຊິເປັນໜໍ່ຫຼາຍທຸກຄົນ ແຕ່ວ່າງົວກິນເພິ່ນ. ໂຊນສວນອ້ອຍ ອັນນັ້ນທາງເມືອ ແລ້ວກະມາຫວ່າງນີ້ກະສວນຢາງບ່າວສົມຫວັງ ນີ້ທຸກຄົນ ກໍບໍ່ໄດ້ຫຼາຍປານໃດໄດ໋ ຕາມພາສາບ່າວສົມຫວັງຫັ້ນແຫຼະທຸກຄົນ. ອັນນັ້ນກໍຄືຖຽງນານ້ອຍເຮົາ. ເອົາລະທຸກຄົນ ຄລິບນີ້ນ້ອຍກໍມາຣີວິວເທົ່ານີ້ແຫຼະທຸກຄົນ ມາຣີວິວໃຫ້ທຸກຄົນເບິ່ງສວນບ່າວສົມຫວັງເນາະ. ເອົາໄວ້ພົບກັນໃໝ່ຄລິບໜ້າເດີທຸກຄົນເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວລາວບ່າວຜູ້ໄທແດ່ເດີທຸກຄົນເດີ. ບາຍບາຍນ້ອງແພວາ ບາຍບາຍ.